ສະບາຍດີເນາະ, ອັນນີ້ແມ່ນຈະມາແນະນຳວິທີການປະກອບໂຕະຂອງທາງຮ້ານຮຸ່ງຟັດຂອງເຮົາເນາະ. ກ່ອນອື່ນໝົດເນາະ, ຂາເບື້ອງຊ້າຍເນາະ, ຂາເບື້ອງຊ້າຍເຮົາຈັບແທ່ງຂ້າງກາງເນາະ, ໃຫ້ສັງເກດເບິ່ງຕົວນີ້ເນາະ, ໃຫ້ສັງເກດເບິ່ງລຸດຕົວ ປຸ່ມນີ້ ໃຫ້ມັນປິ່ນເຂົ້າໃນ. ຕົວນີ້ຄືກັນເນາະ, ສັງເກດເບິ່ງປຸ່ມນີ້ ໃຫ້ປິ່ນເຂົ້າໃນ. ຫຼັງຈາກທີ່ໄດ້ນີ້ແລ້ວເນາະ, ຈັບຂາເບື້ອງຂວາ ມາປະກອບໃສ່. ແລ້ວຈັບນັອດເນາະ, ນັອດທີ່ປະກອບມາຈະມີນັອດແປດໂຕ ຕາມຈຸດຕ່າງໆ. ເນາະ, ນັອດທີ່ຈະມາເປັນຊຸດກັບໂຕະເນາະ, ນັອດໃຫຍ່ຕົວນີ້ນະ. Cho mặt bàn vào trước nha. ຫຼັງຈາກທີ່ນັອດສຳເລັດແລ້ວເນາະ, ຈັບຂາຍ່າງກ່ອນ ເພື່ອທີ່ຈະນຳໜ້າໂຕະເນາະ, ໜ້າໂຕະນີ້ເນາະ, ໜ້າໂຕະນີ້ ສັງເກດ ເລືອກເບິ່ງມັກທາງໃດ ເຮົາປັບໃສ່ ສາມາດປັບໃສ່ເລີຍ. ວາງໜ້າໂຕະລົງເນາະ, ວາງໜ້າໂຕະລົງ. ວາງໜ້າໂຕະລົງແລ້ວ ຈັບຂາ ຈັບຂາທີ່ເຮົາປະກອບສຳເລັດແລ້ວ ວາງໃສ່ເລີຍເນາະ, ເຮັດແລ້ວກໍແຕກຕາມໃຈມັກ. ແຕກຕາມໃຈມັກ ແລ້ວຍິງນັອດ ຈັບນັອດນ້ອຍຫົກໂຕເນາະ ທີ່ຈະປະກອບໃຫ້ຫົກໂຕ ຈັບຕາມຈຸດເລີຍ. ເທົ່ານີ້ຖືວ່າຫຼັງຈາກຈັບນັອດແລ້ວເນາະ ຖືວ່າສຳເລັດ ຖືວ່າແລ້ວເນາະ. ຫຼັງຈາກນັ້ນເຮົາກໍມາຍົກຂຶ້ນມາໄດ້ເລີຍ ຖືວ່າສຳເລັດໃນວິທີການປະກອບໂຕະ.